ສະບາຍດີພີ່ນ້ອງທີ່ຮັກ, ເຮົາກັບເຂົ້າມາສູ່ການເຂົ້າເຝົ້າດ່ຽວຮ່ວມກັນໃນແຕ່ລະວັນ. ເຮົາຈະຢູ່ໃນບົດເລື່ອງໃໝ່ທີ່ມີຊື່ວ່າ ພະວິຫານຂອງອົງພະຜູ້ເປັນເຈົ້າ ແລະ ຫົວຂໍ້ທີ່ເຮົາຈະຮຽນນຳກັນໃນມື້ນີ້ຈະເວົ້າເຖິງການທີ່ຜູ້ເຊື່ອໄດ້ຖືກເອີ້ນມາໃຫ້ໃຊ້ຊີວິດໃນຄວາມສາມັກຄີປອງດອງເຊິ່ງກັນແລະກັນ. ໃຫ້ພີ່ນ້ອງເປີດໄປຢູ່ພະຄຳ 1 ໂກລິນໂທ ບົດທີ 1 ເຮົາຈະອ່ານຂໍ້ທີ 10 ລົງໄປເນາະ. ພີ່ນ້ອງທັງຫຼາຍເອີຍ, ໂດຍສິດອຳນາດຂອງພະນາມຂອງອົງພະເຢຊູຄຣິດເຈົ້າຂອງພວກເຮົາ, ເຮົາຂໍຮ້ອງພວກເຈົ້າທຸກຄົນ ໃຫ້ພວກເຈົ້າກ່າວຄວາມດຽວກັນ ແລະ ບໍ່ໃຫ້ຖືພັກຖືພວກ, ແຕ່ຈົ່ງຮ່ວມເຂົ້າກັນເປັນນ້ຳໜຶ່ງໃຈດຽວ ແລະ ມີຈຸດປະສົງຢ່າງດຽວກັນ. ພີ່ນ້ອງທັງຫຼາຍເອີຍ, ເພາະມີບາງຄົນຈາກກຸ່ມຂອງນາງຄະໂລເອ ໄດ້ເລົ່າໃຫ້ຟັງວ່າ ໄດ້ເກີດມີການຜິດຂ້ອງຕ້ອງຖຽງກັນໃນທ່າມກາງພວກເຈົ້າ. ເຮົາໝາຍຄວາມວ່າຢ່າງນີ້, ແຕ່ລະຄົນໃນພວກເຈົ້າບໍ່ຖືກຕ້ອງປອງດອງກັນ. ຜູ້ໜຶ່ງເວົ້າວ່າ ຂ້ອຍຕິດຕາມໂປໂລ, ຜູ້ໜຶ່ງອີກເວົ້າວ່າ ຂ້ອຍຕິດຕາມອາໂປໂລ, ຜູ້ໜຶ່ງອີກເວົ້າວ່າ ຂ້ອຍຕິດຕາມເປໂຕ, ແລະ ຜູ້ອື່ນອີກເວົ້າວ່າ ຂ້ອຍຕິດຕາມພະຄຣິດ. ພະຄຣິດແບ່ງເປັນຫຼາຍອົງແລ້ວບໍ? ໂປໂລຖືກຄຶງໄມ້ກາງແຂນເພື່ອພວກເຈົ້າຊັ້ນບໍ? ພວກເຈົ້າຮັບບັບຕິສະມາໃນນາມຂອງໂປໂລຊັ້ນບໍ? ເຮົາໂມທະນາຂອບຄຸນພະເຈົ້າ ທີ່ເຮົາບໍ່ໄດ້ໃຫ້ຜູ້ໃດໃນພວກເຈົ້າຮັບບັບຕິສະມາ ນອກຈາກທ່ານກີສະໂປ ແລະ ທ່ານຄາໂຢ. ດັ່ງນັ້ນ, ຈຶ່ງບໍ່ມີຜູ້ໃດເວົ້າໄດ້ວ່າ ພວກເຈົ້າໄດ້ຮັບບັບຕິສະມາໃນນາມຂອງເຮົາ. ແມ່ນແທ້, ເຮົາໄດ້ໃຫ້ສະເຕຟານາ ແລະ ຄອບຄົວຂອງລາວຮັບບັບຕິສະມາດ້ວຍ. ແຕ່ນອກຈາກຄົນເຫຼົ່ານັ້ນແລ້ວ, ເຮົາກໍບໍ່ຮູ້ວ່າເຮົາໄດ້ໃຫ້ຜູ້ໃດອີກແດ່ຮັບບັບຕິສະມາ. ພະຄຣິດບໍ່ໄດ້ໃຊ້ເຮົາໄປເພື່ອໃຫ້ເຮັດພິທີຮັບບັບຕິສະມາ, ແຕ່ພະອົງໃຊ້ເຮົາໄປເພື່ອໃຫ້ປະກາດຂ່າວປະເສີດ ແລະ ບໍ່ແມ່ນໃຊ້ຄຳເວົ້າແຫ່ງສະຕິປັນຍາມະນຸດ, ເພື່ອວ່າໄມ້ກາງແຂນພະຄຣິດນັ້ນຈະບໍ່ເສຍປະໂຫຍດ. ພະບິດາເຈົ້າ, ຂອບຄຸນສຳລັບພະຄຳຂອງພະອົງທີ່ສົດໃໝ່ແຕ່ລະວັນ. ໃຫ້ທຸກວັນທີ່ພວກເຮົາຈະໄດ້ເຂົ້າເຖິງຖ້ອຍຄຳຂອງພະເຈົ້າ, ເປີດຕາຝ່າຍຈິດວິນຍານຂອງພວກລູກໃຫ້ເຂົ້າໃຈເຖິງພະຄຳຂອງພະອົງ ແລະ ຂໍພະວິນຍານບໍລິສຸດປະທານຄວາມກ້າຫານທີ່ຈະຊ່ວຍເຮົາໄດ້ໃຊ້ຊີວິດໃນຄວາມປອງດອງສາມັກຄີກັນໃນຄຣິສຕະຈັກໃນແຕ່ລະວັນດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ເຊິ່ງພະຄຳຕອນນີ້ເປັນພະຄຳທີ່ໂປໂລໄດ້ຂຽນໄປໃຫ້ກັບພີ່ນ້ອງຢູ່ໃນເມືອງໂກລິນໂທ, ເຊິ່ງການຂຽນໃນຕອນນີ້ເກີດຂຶ້ນໃນຊ່ວງທີ່ໂປໂລໄດ້ອອກໄປເຮັດພາລະກິດເນາະ ຄັ້ງທີສອງ. ເຮົາສາມາດອ່ານໄດ້ຢູ່ພະຄຳກິດຈະການບົດທີ 18 ການອອກໄປເຮັດພາລະກິດຂອງໂປໂລນັ້ນ ໃນເມືອງໂກລິນນີ້ເປັນເມືອງທີ່ ມັ່ງມີເນາະ ແລະ ເປັນເມືອງທີ່ມີອິດທິພົນຫຼາຍ, ເຊິ່ງໃນຂະນະດຽວກັນກໍເປັນເມືອງທີ່ມີຄວາມມົນທິນຫຼາຍຢ່າງເນາະ, ມີການເຮັດຜິດສິນລະທຳຫຼາຍຢ່າງ, ມີການຂັບໄຫວ້ຮູບເຄົາລົບ, ມີການໃຫ້ຄວາມສຳຄັນໃນດ້ານວັດທະນະທຳຫຼາຍກວ່າການທີ່ພວກເຂົາຈະໄດ້ໃຊ້ຊີວິດໃນຊີວິດໃໝ່ທີ່ມີອົງພະຜູ້ເປັນເຈົ້າ ພະຄຣິດເປັນເຈົ້ານາຍເໜືອຊີວິດຂອງພວກເຂົາ ແລະ ຢູ່ຮ່ວມກັນຢ່າງປອງດອງກັບຜູ້ເຊື່ອທີ່ຢູ່ໃນເມືອງໂກລິນ ແລະ ບັນດາປະຊາຊົນທີ່ດຳລົງຊີວິດຢູ່ໃນເມືອງນັ້ນ. ເຮົາກໍເຫັນໄດ້ວ່າຍ້ອນບັນຫາທາງດ້ານວັດທະນະທຳ ແລະ ຄວາມເຊື່ອເກົ່າທີ່ປະຊາຊົນໃນເມືອງໂກລິນໂທເນາະ ໄດ້ເຮັດມາກ່ອນ, ເຮັດໃຫ້ພວກເຂົາເກີດມີຄວາມຂັດຂ້ອງຕ້ອງໃຈກັນກັບພີ່ນ້ອງທີ່ໄດ້ຍິນຂ່າວປະເສີດ ແລະ ເຂົາເຈົ້າເຂົ້າມານະມັດສະການຢູ່ໃນພະວິຫານຂອງພະເຈົ້ານຳກັນ. ໂປໂລກໍເລີຍຂຽນຈົດໝາຍສະບັບນີ້ຢູ່ໃນເມືອງເອເຟໂຊ ຫຼັງຈາກທີ່ລາວໄດ້ຮັບຂ່າວຈາກນາງຄາໂລເອວ່າ ມີການຜິດຂ້ອງຕ້ອງຖຽງກັນເກີດຂຶ້ນໃນທ່າມກາງຜູ້ເຊື່ອຢູ່ໃນເມືອງໂກລິນໂທເນາະ, ເຮັດໃຫ້ມີການແຕກແຍກກັນເກີດຂຶ້ນ, ແທນທີ່ພີ່ນ້ອງຄຣິສຕຽນຈະດຳລົງຊີວິດດ້ວຍຄວາມສາມັກຄີປອງດອງໃນພະຄຣິດ, ແຕ່ພວກເຂົາພັດມີພັກມີພວກເນາະ, ພັກພວກກະອີງຕາມກັບຜູ້ນຳທີ່ພວກເຂົານັບຖືເນາະ, ບໍ່ວ່າຈະເປັນໂປໂລບໍ ເປັນອາໂປໂລບໍ ເປັນເປໂຕບໍ, ເຮັດໃຫ້ພວກເຂົາມີການແຕກແຍກກັນເກີດຂຶ້ນ. ໂປໂລກໍເລີຍໃຫ້ຄວາມເອົາໃຈໃສ່ເພື່ອເຮັດໃຫ້ເຂົາເຈົ້າໄດ້ເຫັນວ່າການທີ່ ພີ່ນ້ອງຄຣິສຕຽນມີຄວາມສາມັກຄີປອງດອງກັນນັ້ນ ຈະສົ່ງຜົນເຮັດໃຫ້ພາລະກິດ ຫຼື ວຽກງານການປະກາດຂ່າວປະເສີດຂອງພະເຈົ້າຈະໄປໄກໄດ້ຫຼາຍກວ່ານີ້ ແລະ ຈະເປັນແບບຢ່າງໃຫ້ກັບຄົນທີ່ບໍ່ໄດ້ເຊື່ອພະເຈົ້າໄດ້ເຫັນເນາະ ແທນທີ່ຈະມີການຜິດຖຽງກັນ. ສະນັ້ນ ໂປໂລກໍໄດ້ຂຽນຈົດໝາຍສະບັບນີ້ມາ ເພື່ອເຮັດໃຫ້ພວກເຂົາໄດ້ຮັບການຕັກເຕືອນອີກເທື່ອໜຶ່ງວ່າພວກເຂົາຖືກເອີ້ນມາເນາະ ພວກເຂົາຖືກເອີ້ນມາໃຫ້ດຳລົງຊີວິດໃນຄວາມສາມັກຄີປອງດອງກັນ ໃຫ້ພວກເຂົາໄດ້ຮັບຮູ້ວ່າພວກເຂົາໄດ້ຮັບການຊຳລະໃຫ້ບໍລິສຸດໂດຍພະຄຣິດແລ້ວ ເຮັດໃຫ້ພວກເຂົາກໍເປັນກຸ່ມຄົນໜຶ່ງທີ່ຈະໄດ້ຮັບພະຄຸນຂອງພະເຈົ້າ ທີ່ຈະດຳລົງຊີວິດໃນທາງທີ່ຊອບທຳຂອງພະເຈົ້າຕໍ່ໄປ. ສະນັ້ນ ບໍ່ວ່າເຮົາຈະເປັນຜູ້ເຊື່ອທີ່ຢູ່ໃນສະຖານທີ່ໃດໃນການນະມັດສະການ, ແຕ່ເຮົານະມັດສະການພະຄຣິດ ພະເຈົ້າຜູ້ນີ້ຜູ້ດຽວທີ່ນຳຄວາມລອດພົ້ນມາໃຫ້ກັບເຮົາ, ພະຄຣິດພຽງຜູ້ດຽວທີ່ນຳພະຄຸນມາໃຫ້ກັບເຮົາ ເພື່ອໃຫ້ເຮົາຈະໄດ້ດຳເນີນຊີວິດໃນຄວາມປອງດອງສາມັກຄີກັບຜູ້ເຊື່ອຄົນອື່ນ ຢູ່ແຕ່ລະສະຖານທີ່ທີ່ນະມັດສະການພະເຈົ້າອົງດຽວກັນ. ສະນັ້ນ ສອງຢ່າງທີ່ຂ້າພະເຈົ້າຢາກນຳມາຝາກໃຫ້ກັບພີ່ນ້ອງໃນມື້ນີ້ ເພື່ອໃຫ້ເຮົາເຫັນເຖິງຄວາມຈິງທີ່ເຮົາສາມາດເຫັນໃນຈົດໝາຍຂອງເປົາໂລ ກໍຄືຕົວຕົນຂອງພວກເຮົາແມ່ນຢູ່ໃນພະຄຣິດ. ເຮົາຮູ້ແລ້ວວ່າເຮົາມີຕົວຕົນໃນພະຄຣິດ. ສະນັ້ນ ຕົວຕົນທີ່ເຮົາຢູ່ໃນພະຄຣິດນີ້ຈຶ່ງເປັນຮາກຖານຂອງຄວາມສາມັກຄີຂອງພວກເຮົາ. ເຮົາເຫັນໄດ້ຢ່າງຊັດເຈນເມື່ອເປົາໂລໄດ້ກ່າວໃຫ້ກັບພີ່ນ້ອງໄດ້ເຫັນເຖິງພະຄຸນຂອງພະເຈົ້າທີ່ນຳມາໂດຍພະພອນທາງພະເຢຊູຄຣິດ ອົງພະຜູ້ເປັນເຈົ້າໄດ້ປະທານສັນຕິສຸກ, ໄດ້ປະທານພະຄຸນ, ໄດ້ນຳພາຄົນທັງຫຼາຍໄດ້ເຂົ້າມາຮູ້ຈັກພະອົງ ແລະ ນະມັດສະການພະອົງຮ່ວມກັນ, ໄດ້ນຳພວກເຂົາມາໄດ້ຍິນຂ່າວປະເສີດເລື່ອງຂອງອົງພະເຢຊູຄຣິດ ແລ້ວນຳພາພວກເຂົາໄດ້ເຂົ້າມາຢູ່ໃນຄອບຄົວດຽວກັນຂອງອົງພະຜູ້ເປັນເຈົ້າ. ສະນັ້ນ ເປົາໂລຈຶ່ງຢາກໜູນໃຈໃຫ້ພວກເຮົາທັງຫຼາຍດຳລົງຊີວິດໃນຄວາມສັດຊື່ ເພາະວ່າພະເຈົ້າໄດ້ເອີ້ນໃຫ້ພວກເຮົາທັງຫຼາຍນັ້ນສຳພັນສະໜິດກັນກັບພະບຸດຂອງພະອົງ ກໍຄືອົງພະເຢຊູຄຣິດ ຄືພະເຈົ້າຂອງພວກເຮົາ. ລາວເລີ່ມຕົ້ນຈົດໝາຍໂດຍການບອກໃຫ້ເຮົາເຫັນວ່າຕົວຕົນຂອງເຮົາແມ່ນໃຜ. ເຮົາເຫັນໄດ້ຢູ່ໃນຂໍ້ທີ 9 ເມື່ອເຮົາໄດ້ຮັບພະຄຸນຂອງພະຜູ້ເປັນເຈົ້າແລ້ວ, ເຮົາຕ້ອງດຳລົງຊີວິດໃນພະຄຸນຂອງອົງພະຜູ້ເປັນເຈົ້າ ໃຫ້ສົມກັບວ່າເຮົາຖືກເອີ້ນມາຈາກພະອົງເພື່ອຕິດຕາມພະຄຣິດທີ່ເປັນພະຜູ້ໄຖ່ຂອງພວກເຮົາ ແລະ ພະຄຸນຂອງອົງພະຜູ້ເປັນເຈົ້າໂດຍທາງພະເຢຊູຄຣິດນີ້ແຫຼະ ຈະຊ່ວຍໃຫ້ເຮົາດຳລົງຊີວິດໂດຍຍອມຈຳນົນໃນຄວາມເປັນອົງຂອງພະຜູ້ເປັນເຈົ້າຂອງພະອົງພຽງຜູ້ດຽວ. ບໍ່ວ່າພວກເຮົາຈະໄດ້ຍິນຂ່າວປະເສີດຈາກອາຈານຜູ້ໃດ, ຈາກສິດຍາພິບານຜູ້ໃດ, ຈາກນັກປະກາດຄົນໃດ, ຈາກອ້າຍລ້ຽງເອື້ອຍລ້ຽງຜູ້ໃດ, ຫຼື ຈາກໂປໂລ, ອາໂປໂລ ຫຼື ເປໂຕ, ພວກເຮົາທັງຫຼາຍເປັນຂອງພະຄຣິດເໝືອນກັນໝົດທຸກຄົນ. ເພາະຜູ້ທີ່ນຳຄວາມລອດພົ້ນມາໃຫ້ເຮົາບໍ່ແມ່ນຜູ້ນຳເຫຼົ່ານັ້ນ, ບໍ່ແມ່ນຜູ້ປະກາດເຫຼົ່ານັ້ນ, ແຕ່ແມ່ນພະເຢຊູຄຣິດພຽງຜູ້ດຽວ. ສະນັ້ນ ຄວາມສາມັກຄີຈຶ່ງເລີ່ມຂຶ້ນເມື່ອຜູ້ເຊື່ອເຂົ້າໃຈຢ່າງຖືກຕ້ອງວ່າເຮົາມີຕົວຕົນໃນພະຄຣິດ, ບໍ່ແມ່ນໃນຊີວິດເກົ່າຂອງພວກເຮົາ ທີ່ເຮົາມາຈາກຄອບຄົວໃດ, ມີວັດທະນະທຳແບບໃດ, ມີຄວາມມັກຮັກອັນໃດ. ແຕ່ສຸດທ້າຍແລ້ວ ເມື່ອເຮົາມາເຊື່ອພະຄຣິດ, ສິ່ງທີ່ຈະຜູກມັດເຮົາໄວ້ກໍຄືຄວາມຮັກຂອງພະເຈົ້າທີ່ຈະຜູກມັດພວກເຮົາໄວ້ໃນອົງພະເຢຊູຄຣິດພຽງຜູ້ດຽວ. ແລະ ມີອັນໃດແດ່ທີ່ພີ່ນ້ອງໄດ້ຮັບການຕັກເຕືອນຈາກພະເຈົ້າໃນທີ່ຜ່ານມາ, ວ່າຈະເປັນປະຫວັດຄວາມເປັນມາໃນຊີວິດເກົ່າຂອງພວກເຮົາບໍ, ຄວາມມັກຮັກຂອງພວກເຮົາບໍ, ຫຼືຈະເປັນການທີ່ເຮົາມີຄວາມ ນີ້ແຫຼະ ການມັກຜູ້ນຳຜູ້ນີ້ ຫຼືບໍ່ມັກຜູ້ນຳຜູ້ນັ້ນ, ການມັກອ້າຍລ້ຽງຜູ້ນີ້ ບໍ່ມັກອ້າຍລ້ຽງຜູ້ນັ້ນ, ເຮັດໃຫ້ເຮົາຈຶ່ງແຍກກັນເປັນກຸ່ມເປັນກ້ອນບໍ? ຂໍໃຫ້ເຮົາທັງຫຼາຍດຳລົງຊີວິດພາຍໃຕ້ການນຳພາຂອງພະຄຣິດພຽງຜູ້ດຽວ, ໂດຍບໍ່ມີການແບ່ງພັກແບ່ງພວກໃດໆ, ເພາະນັ້ນຄືຮາກຖານຂອງຄວາມສາມັກຄີ, ເມື່ອເຮົາຮູ້ຈັກຕົວຕົນຂອງເຮົາຢ່າງແທ້ຈິງ. ແລະ ອັນສຸດທ້າຍ, ພະຄຣິດຈະຕ້ອງເປັນສູນກາງຂອງຄຣິສຕະຈັກ, ບໍ່ແມ່ນຜູ້ນຳຜູ້ໃດ, ບໍ່ແມ່ນອ້າຍລ້ຽງຜູ້ໃດ, ບໍ່ແມ່ນອາໂປໂລ, ບໍ່ແມ່ນໂປໂລ ແລະ ບໍ່ແມ່ນເປໂຕ. ເປໂຕເວົ້າຢ່າງຊັດເຈນ, ອາຈານໂປໂລເວົ້າຢ່າງຊັດເຈນເມື່ອລາວໄດ້ຍິນຂ່າວຈາກນາງຄາໂລເອເຖິງເລື່ອງຂ່າວການຜິດຂ້ອງຕ້ອງໃຈກັນ, ການຜິດຖຽງກັນທີ່ຜູ້ເຊື່ອບອກວ່າ ຂ້ອຍຕິດຕາມຜູ້ນີ້, ຂ້ອຍຕິດຕາມຜູ້ນັ້ນ. ສຸດທ້າຍແລ້ວ ອາຈານໂປໂລ ເວົ້າໄດ້ຢ່າງຊັດເຈນວ່າ ຄວາມສາມັກຄີທີ່ຈະມີຢ່າງຖາວອນໃນຄຣິສຕະຈັກ ຕ້ອງໃຫ້ພຣະຄຣິດເປັນສູນກາງຂອງຄຣິສຕະຈັກ. ເມື່ອລາວໄດ້ຍິນເຊັ່ນນັ້ນ, ໂປໂລກໍເລີຍມີຄຳຖາມ ຢາກຖາມເນາະ ບັນດາຜູ້ເຊື່ອທັງຫຼາຍ, ລາວກໍຖາມໄປຫຼາຍຢ່າງເດ້ເນາະ, ແມ່ນພຣະຄຣິດບໍ່ທີ່ເຮົາຕິດຕາມ ຫຼືວ່າເຮົາກຳລັງຕິດຕາມຜູ້ໃດທີ່ເຮັດໃຫ້ເຮົາມີຄວາມບໍ່ສາມັກຄີກັນ? ຢູ່ຂໍ້ທີ 13 ພຣະຄຣິດແບ່ງເປັນຫຼາຍອົງບໍ່? ພຣະຄຣິດເປັນຫຼາຍອົງ, ເຮົາກໍເລີຍເລືອກວ່າເຮົາຈະນະມັດສະການຜູ້ນຳຜູ້ໃດຊີ້ບໍເນາະ? ໂປໂລຖືກຄຶງທີ່ໄມ້ກາງເຂນເພື່ອເຈົ້າຊັ້ນບໍ? ຫຼືວ່າພວກເຈົ້າຮັບບັບຕິສະມາໃນນາມຂອງໂປໂລຊັ້ນບໍ? ເພື່ອໃຫ້ເຮົາເຫັນວ່າຄຳຕອບຢ່າງຊັດເຈນນີ້ ມີພຽງແຕ່ພຣະຄຣິດເທົ່ານັ້ນເປັນສູນກາງແຫ່ງຄວາມລອດພົ້ນ, ຜູ້ທີ່ປະທານພຣະຄຸນໃຫ້ກັບເຮົາ, ພຣະຄຣິດຜູ້ດຽວເທົ່ານັ້ນທີ່ຖືກຄຶງທີ່ໄມ້ກາງເຂນເພື່ອຄົນບາບທຸກຄົນ, ບໍ່ແມ່ນຜູ້ນຳຄົນໃດ, ບໍ່ແມ່ນນັກປະກາດຄົນໃດ. ພຣະຄຣິດຜູ້ດຽວຄວນເປັນສູນກາງຂອງຄຣິສຕະຈັກ ແລະ ແມ່ນພຣະຄຣິດເທົ່ານັ້ນ ຄືຄວນເປັນຄົນດຽວທີ່ເຮົາຈະສັນລະເສີນ ແລະ ນະມັດສະການ. ຜູ້ນຳໃນຄຣິສຕະຈັກຖືກເອີ້ນວ່າເປັນຜູ້ຮັບໃຊ້ຂອງພຣະຄຣິດ. ສະນັ້ນ ພຣະຄຣິດຄວນເປັນເຈົ້ານາຍເໜືອຊີວິດ, ເປັນຜູ້ປົກຄອງຄຣິສຕະຈັກ ແລະ ເປັນພຣະຜູ້ຊ່ວຍຂອງພວກເຮົາທັງຫຼາຍ. ບໍ່ແມ່ນຍ້ອນຄວາມມັກສ່ວນໂຕ ຫຼືວ່າບຸກຄະລິກະພາບຂອງເຮົາ, ນິໄສໃຈຄໍຂອງພວກເຮົາ ຫຼືວ່າເບື້ອງຫຼັງຊີວິດຂອງພວກເຮົາ, ວັດທະນະທຳຄວາມເປັນມາໃນຊີວິດຂອງເຮົາທີ່ເຄີຍຢູ່ມາກ່ອນນັ້ນ ມາແທນທີ່ຄວາມສາມັກຄີປອງດອງ, ແຕ່ຕ້ອງເປັນພຣະຄຣິດເທົ່ານັ້ນທີ່ຈະເປັນສູນກາງຂອງຜູ້ເຊື່ອທັງຫຼາຍ ແລະ ຜູ້ເຊື່ອທີ່ມາເຊື່ອໃນອົງພຣະເຢຊູຄຣິດ, ບໍ່ວ່າເຮົາຈະມາຈາກພູມຖານໃດ, ມີຄວາມມັກອັນໃດ, ມີວັດທະນະທຳແຕກຕ່າງກັນແນວໃດ, ກໍຂໍໃຫ້ພຣະຄຣິດຍັງເປັນສູນກາງຂອງການສາມັກຄີທຳຂອງຄຣິສຕະຈັກທີ່ເຮົານະມັດສະການພຣະເຈົ້າໃນແຕ່ລະວັນ. ຄຣິສຕະຈັກທີ່ຈະຍືນຍົງໄດ້ ເມື່ອເຮົາມີພຣະຄຣິດເປັນສູນກາງ ແລະ ເປັນຮາກຖານຂອງຄວາມສາມັກຄີໃນຄຣິສຕະຈັກຂອງພວກເຮົາ. ແລະ ນັ້ນກໍເປັນຫົວໃຈຂອງພຣະບິດາທີ່ໃຫ້ພຣະຄຣິດໄດ້ອະທິຖານເພື່ອບັນດາສາວົກຂອງພຣະອົງເນາະ, ໃຫ້ພວກເຂົາໄດ້ມີຄວາມສາມັກຄີເປັນອັນໜຶ່ງອັນດຽວກັນເນາະ, ເພື່ອວ່າພວກເຮົາຈະໄດ້ເປັນແບບຢ່າງໃຫ້ກັບໂລກໄດ້ເຫັນວ່າຜູ້ທີ່ໃຊ້ເຮົາອອກໄປກໍຄືພຣະຄຣິດນັ້ນ, ພຣະອົງກໍເປັນອັນໜຶ່ງອັນດຽວກັນກັບພຣະເຈົ້າສາມພະພາກເຊັ່ນດຽວກັນ. ຂໍໃຫ້ຄວາມຮັກຂອງພຣະເຈົ້າເປັນສາຍຜູກມັດພວກເຮົາທັງຫຼາຍໄວ້. ພຣະຄຣິດເນາະ ບໍ່ໄດ້ໃຊ້ເຮົາໄປເພື່ອເຮັດຮັບບັບຕິສະມາ ກໍຄືໂປໂລ, ແຕ່ພຣະອົງໃຊ້ໂປໂລອອກໄປເພື່ອປະກາດຂ່າວປະເສີດ. ສະນັ້ນ ໂປໂລຮູ້ຢ່າງຊັດເຈນວ່າຂ່າວປະເສີດທີ່ລາວປະກາດນີ້ບໍ່ໄດ້ແມ່ນໃຫ້ຄົນມາຕິດຕາມລາວ, ແຕ່ໃຫ້ຄົນມາຕິດຕາມພຣະເຢຊູຄຣິດເນາະ. ສະນັ້ນ ບໍ່ວ່າເຮົາກຳລັງມີອຸປະສັກໃນເລື່ອງຂອງການສາມັກຄີປອງດອງກັບພີ່ນ້ອງໃນຄຣິສຕະຈັກແບບໃດ, ຂໍໃຫ້ເຮົາໄດ້ຈົດຈຳໄວ້ວ່າ ຜູ້ທີ່ຈະເປັນຮາກຖານຂອງຄວາມປອງດອງສາມັກຄີໃນຄຣິສຕະຈັກນັ້ນຄວນເປັນພຣະເຢຊູຄຣິດ. ການປະຍຸກໃຊ້ທີ່ເຮົາສາມາດເຮັດໄດ້ກໍຄື ໃຫ້ເຮົາຮູ້ຕົວຕົນຂອງເຮົາໃນພຣະຄຣິດຊະ, ບໍ່ແມ່ນໃນຄວາມມັກຮັກຂອງເຮົາ, ໃນສິ່ງທີ່ເຮົາຄິດວ່າ ໂອ້ ເຮົາຢາກຕິດຕາມຜູ້ນຳຄົນນີ້, ເຮົາຢາກເຮັດຕາມຜູ້ນຳຄົນນັ້ນຫຼາຍກວ່າ ເພາະເຂົາເຈົ້າເຮັດຖືກໃຈເຮົາ. ບໍ່ແມ່ນ ພີ່ນ້ອງເນາະ, ຕ້ອງແມ່ນພຣະຄຣິດເທົ່ານັ້ນຈະເປັນສູນກາງ ແລະ ໃຫ້ເຮົາປົກປ້ອງຄວາມສາມັກຄີໃນຄຣິສຕະຈັກນຳກັນ ພີ່ນ້ອງ, ເພື່ອບໍ່ໃຫ້ຜູ້ໃດຜູ້ໜຶ່ງເນາະ ໄປຊັກຈູງ, ໄປນຳຄວາມຂັດຂ້ອງ ຕ້ອງໃຈກັນ ຫຼື ນຳການແຕກແຍກໃຫ້ເກີດຂຶ້ນໃນຄຣິສຕະຈັກ. ເອແມນບໍ່ ພີ່ນ້ອງ? ສະນັ້ນ ອີກເທື່ອໜຶ່ງ ຢູ່ຂໍ້ທີ 10 ໂປໂລໄດ້ກ່າວຢ່າງຊັດເຈນ, ພີ່ນ້ອງທັງຫຼາຍເອີຍ, ໂດຍສິດອຳນາດຂອງພະນາມຂອງອົງພະເຢຊູຄຣິດເຈົ້າຂອງພວກເຮົາ, ເຮົາຂໍຮ້ອງພວກເຈົ້າທຸກຄົນ ໃຫ້ພວກເຈົ້າກ່າວຄວາມດຽວກັນ, ກໍຄືເປັນອັນໜຶ່ງອັນດຽວກັນ, ແມ້ກະທັ່ງຄຳເວົ້າຂອງເຮົາ, ບໍ່ໃຫ້ຖືພັກຖືພວກ, ແຕ່ຈົ່ງຮ່ວມເຂົ້າກັນເປັນນ້ຳໜຶ່ງໃຈດຽວ ແລະ ມີຈຸດປະສົງຢ່າງດຽວກັນ. ເມື່ອເຮົາເປັນນ້ຳໜຶ່ງໃຈດຽວກັນ, ມີຈຸດປະສົງອັນດຽວກັນແລ້ວ, ການເຮັດພັນທະກິດປະກາດຂ່າວປະເສີດ, ເສີມຂະຫຍາຍລາຊະອານາຈັກຂອງພະເຈົ້າ ກໍຈະໄປໃນທິດທາງດຽວກັນ ທີ່ໃຫ້ພຣະຄຣິດເປັນເຈົ້ານາຍເໜືອຊີວິດຂອງພວກເຮົາທັງຫຼາຍ. ໃຫ້ ຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງ ທີ່ພະເຈົ້າໄດ້ມອບຄວາມເຂົ້າໃຈຢ່າງຖືກຕ້ອງໃນຄວາມສາມັກຄີໃນພະວິຫານຂອງພະອົງ, ວ່າພະຄຣິດຄວນເປັນຫົວຂອງຄຣິສຕະຈັກ ແລະ ພະຄຣິດຈະເປັນຜູ້ປົກຄອງ, ພະຄຣິດຈະເປັນພື້ນຖານຂອງຄວາມສາມັກຄີປອງດອງ, ຄວາມເປັນນ້ຳໜຶ່ງໃຈດຽວກັນໃນຄຣິສຕະຈັກຂອງພວກເຮົາ. ຂໍໃຫ້ຄຣິສຕະຈັກໄຊຊະນະດຳລົງຢູ່ເພື່ອຖວາຍກຽດໃຫ້ແກ່ພະອົງ ແລະ ໃຫ້ພະຄຣິດເປັນສູນກາງໃນຄວາມສາມັກຄີປອງດອງຂອງພວກເຮົາ. ບໍ່ວ່າດ້ວຍຄຳເວົ້າ, ວາຈາ, ການກະທຳໃດໆ, ບໍ່ວ່າເຮົາຈະຢູ່ໃສ, ຂໍໃຫ້ເຮົາຢ່າຖືພັກຖືພວກ, ແບ່ງພັກແບ່ງພວກ, ແຕ່ຂໍໃຫ້ເຮົາໄດ້ເຂົ້າມາຮ່ວມກັນເປັນອັນໜຶ່ງອັນດຽວກັນ ທີ່ມີພະຄຣິດເປັນສູນກາງ, ເປັນຮາກຖານຂອງຄວາມສາມັກຄີຂອງພວກເຮົາທັງຫຼາຍດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ແລ້ວພົບກັນໃໝ່. ຂໍພະເຈົ້າອວຍພອນ.